ເຂົາກວດວ່າຈັ່ງໃດ? ເອົ້າ ວ່າມາ. ເຂົາກວດເຂົາວ່າບໍ່ມີພານ. ໂອ້ ບໍ່ມີລູກ. ແມ່ນ. ໂອ້ ປອດໄພຫາຍຫ່ວງ ໄມ່ມີຄົນທີສາມແລ້ວ. ດີໃຈບໍ່ນ້ອງລອຍ? ດີໃຈຫຼືເສຍໃຈທີ່ບໍ່ໄດ້ລູກອີກຜູ້ໜຶ່ງ? ດີໃຈເລີຍ. ພໍ່ເຖົ້າເກິ່ງເດ້ຊະ. ດີໃຈ. ເຮົາຢາກໄດ້ ມັນຍາກ ມັນລຳບາກ. ມັນລຳບາກເນາະ. ແມ່ນແລ້ວ. ໄດ້ສອງໂຕນີ້ພໍ. ສອງຄົນ ຢ່າວ່າໂຕຕິ. ສອງຄົນ. ສອງຄົນ ພໍແລ້ວ ໄດ້ສອງຄົນ. ເອົາ ດີແລ້ວ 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 ດີໃຈນຳເດີນ້ອງແດງ ນ້ອງແດງ ນ້ອງລອຍ. ເຈົ້າກໍຊິໄດ້ຢູ່ເຢັນເປັນສຸກ ຕໍ່ໄປກໍມີແຕ່ຝັງເຂັມນຳບັດນີ້ເນາະ. ແມ່ນ. ບຸນຖິງບຸນມີກະເນາະ. ໂອ້ຍ ອັນແລ້ວຄືຍິ້ມໃຊ່ບັດນີ້. ສົງໄສເພິ່ນອັນ ນີ້ມີຂີ້ມູກແລ້ວຢູ່ສະບາຍ. ບໍ່ມີອອກ ບໍ່ມີໄອ ບໍ່ມີໄຂ້ ບໍ່ມີຫວັດ. ແຕ່ເກົ່າເພິ່ນນີ້ໄດ້ຍິນເສຍດາຍ. ໄດ້ເປັນສີນະ. ເປັນຢາສີມ່ວງເນາະ. ຢານັ້ນກໍວ່າຢານ້ຳໝຶກ. ຢານ້ຳໝຶກ. ໂອ້ ດີເຈັບປາກເລັກນ້ອຍ. ແມ່ນ. ສະບາຍດີພໍ່ແມ່ພີ່ນ້ອງ ຕອນຄ່ຳຫົວແລງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີພໍ່ແມ່ພີ່ນ້ອງ. ຈັ່ງໃດກະຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ຄອມເມັນບອກວ່າ ບໍ່ໄດ້ຍິນສຽງຈີດ ບໍ່ໄດ້ຍິນສຽງຈາດໃນໂທລະສັບຂອງບ່າວນົງ. ກໍຄືບາງຄລິບມັນໄດ້ຍິນພໍ່ແມ່ພີ່ນ້ອງ ບາງຄລິບກໍບໍ່ໄດ້ຍິນເນາະ. ຈັ່ງໃດກໍແລ້ວແຕ່ ບ່າວນົງກະຊິສູ້ເອົາເຄື່ອງເກົ່າສູ້ຕໍ່ໄປຄືເກົ່າໃຫ້ພີ່ນ້ອງເນາະ. ນະ ຫຼັງຈາກນັ້ນຄ່ອຍປັບປຸງແກ້ໄຂ ຕົວໃດມັນບໍ່ດີ ຕົວໃດມັນບໍ່ມ່ວນ ໃຫ້ພີ່ນ້ອງຟັງແລ້ວມັນບໍ່ມ່ວນຫູ ກໍຊິໄດ້ປັບປຸງແກ້ໄຂ. ມື້ນີ້ກໍເລີຍມາເຮືອນນ້ອງລອຍໃຫ້ພີ່ນ້ອງເນາະ. ຕອນຄ່ຳຫົວແລງຂອງ 25 ມົກກະລາ ເພິ່ນກໍກຳລັງເຮັດຫຍັງກໍບໍ່ຮູ້ແຫຼະພໍ່ແມ່ພີ່ນ້ອງນະ. ສ່ວນບຸນເພັງກໍໄປໄລ່ງົວໄລ່ຄວາຍນຳນ້ອງດຳພຸ້ນ ພຸ້ນພໍ່ແມ່ພີ່ນ້ອງ ພຸ້ນ ໃສ່ເສື້ອຜ້າອາພອນສີຊົມພູ ຮັກແທ້ສີແຫຼຮັກບໍ່ລືມ. ມື້ນີ້ເພິ່ນໃສ່ເສື້ອຜ້າງາມແທ້ໆ. ສະແດງວ່າຢາກມີງົວຢາກມີຄວາຍນຳນ້ອງດຳແລ້ວ. ເພິ່ນຢາກມີງົວມີຄວາຍໄລ່ຄືນ້ອງດຳ. ປາດໂທ້ ໃຫ້ພີ່ນ້ອງເບິ່ງຕົ້ນໄມ້ນີ້ງາມບໍ່ ໃຫ້ພີ່ນ້ອງ ຄືວ່າເປັນພຸ່ມງາມແທ້ເນາະ. ຖ້າມີຜູ້ຕັດແຕ່ງ ຕັດທາງລຸ່ມນີ້ ຂອບນີ້ ໂອ້ ພໍດີງາມ ງາມຄັກເລີຍຕົ້ນນີ້ ເປັນພຸ່ມງາມ ຕົ້ນໄຊແມ່ພີ່ນ້ອງ. ພຸ້ນ ບຸນເພັງເພິ່ນ ທັງລູບອົມ ທັງຂະໜົມເຕັມປາກ ໄລ່ງົວໄລ່ຄວາຍເພິ່ນວ່າ. ເອົ້າ ມື້ນີ້ເຮົາມາຫານ້ອງລອຍດີກວ່າ ໃຫ້ພີ່ນ້ອງ. ອ້າຍເກິ່ງ ເຫັນແຕ່ອ້າຍເກິ່ງເດ້ ຕາມເບິ່ງນີ້ ນ້ອງລອຍບໍ່ຮູ້ວ່າໄປໃສ. ມື້ນີ້ເປັນພໍ່ທີ່ດີຂອງລູກ ໄດ້ນັ່ງເອົາລູກນ້ອຍບໍ່ ມື້ນີ້ຄືວ່າຈັ່ງຊັ້ນ ເຫັນເພິ່ນນັ່ງຢູ່ຜູ້ດຽວ. ໂອ້ ເບິ່ງສວນນ້ອງລອຍໄປພີ່ນ້ອງ ສວນຜົນລະໝາກໝາກໄມ້. ກ່ອນອື່ນກໍເບິ່ງຕົ້ນໝາກມ່ວງ ຊຸ່ມຕະຫຼອດເດ້ພີ່ນ້ອງ ຕົ້ນໝາກມ່ວງນີ້ ຄືໃກ້ນ້ຳເພິ່ນຫົດຕະຫຼອດພີ່ນ້ອງ ຊຸ່ມຕະຫຼອດ. ເບິ່ງຜັກເພິ່ນ ເຮີ້ຍ ຜັກບົວບ່າວນົງມາໃຫ້ ຂຶ້ນແລ້ວໄວ້ພີ່ນ້ອງ. ອັນນີ້ກໍຜັກບ່າວນົງມາໃຫ້ເດ້ນີ້ພີ່ນ້ອງ ຜັກຊີ ຫອມ ອັນນັ້ນຫອມແດງໄວ້ພີ່ນ້ອງ ໃຫ້ນ້ອງປູກ ເພິ່ນກໍປູກແລ້ວ. ມະເຂືອກະຕາມມີຕາມເກີດ. ໂອ້ຍ ເພິ່ນໃສ່ຝຸ່ນຂີ້ງົວລະກ້ອນ ເອົາກ້ອນຂີ້ງົວໃສ່ເລີຍ. ໂອ້ ມັກງ່າຍເກີນໃຫ້ພີ່ນ້ອງເນາະ. ບໍ່ໄດ້ແລ້ວແບບນີ້ ຕາຍກ່ອນ. ແຕ່ກໍເບິ່ງຕອນຕໍ່ໄປພີ່ນ້ອງ ໄປ. ໂອ້ ຄືແຕ່ງໂຕສວຍງາມແທ້ມື້ນີ້. ຫາຍ້ອງເມຍເຂົາແລ້ວບ່າວນົງ. ອ້າວ ກະຍ້ອງລູກຍ້ອງຫຼານນີ້ແລ້ວ ຊິຍ້ອງຜູ້ໃດ. ສະບາຍດີບ່າວນົງ. ໂດຍ ສະບາຍດີອ້າຍເກິ່ງ. ມາສະບາຍດີແນ່ສາວລອຍ. ສະບາຍດີ. ໂອ້ ສະບາຍດີເນາະ. ແຕ່ງໂຕມື້ນີ້ສົມກັບລະດູໜາວເນາະ ໃສ່ເສື້ອມິດຊິດ. ພໍ່ຕາເກິ່ງ ເຈົ້າກໍຍັງໃສ່ສາມໂຕບໍ່? ສີ່ໂຕ ໜາ ເທິງພຸ້ນ. ຂ້ອຍເດີນທາງຕັ້ງແຕ່ນ້ຳໝໍ້ຍັງບໍ່ທັນຕົກພຸ້ນເນາະ. ແມ່ນ ໜາວ ໄປວຽກແຕ່ເດິກ. ເອົາແລ້ວ ເປັນເລີອັນນັ້ນນະ ຄືປາກລາຍປາກແຫຼ່ແທ້ບັດນີ້. ໃສ່ອັນນັ້ນ ນ້ຳໝຶກ. ເປັນນ້ຳໝຶກ ນ້ຳໝຶກບິກນີ້ ປາກບໍ່? ນ້ຳໝຶກເຈັບປາກ. ບິກພໍ່ຂະໜາດເນາະ. ຢູ່ໃນພໍ່ບັດນີ້. ບຸນມີໃຜພີ່ນ້ອງ ບຸນວັນ ບຸນວັນ. ບຸນມີ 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 ມາພີ້. ນີ້ ເພິ່ນຍິ້ມແລ້ວທາຂີ້ສົບຂຽວປະລ່ອຍເນາະ. ນີ້ ແນ່ ຂີ້ອ້ອນນີ້ເດ້ເພິ່ນ. ໂອ້ ເຫັນບໍ່ ເສື້ອພໍ່ຄືງາມແທ້ ເສື້ອພໍ່ນະ ໂອ້ ເສື້ອພໍ່. ຂ້ອຍຈະໂລນຝາກໃຫ້ມື້ນັ້ນເລີຍສອງ ງາມເນາະ. ສົມກັບເສື້ອຜູ້ຊາຍ ເນື້ອດີ ເນື້ອນຸ້ມ. ເຈົ້າບໍ່ທາຢາໃຫ້ບຸນມີ? ເຕັມມືເຕັມນິ້ວເລີຍ. ທາຮອດແກ້ມບໍ່? ທາປາກລູກໄປ ໄປກວດເບິ່ງແລ້ວມື້ນີ້ນະ. ເອົ້າ ໄປກວດແລ້ວບໍ່ ວ່າຈັ່ງໃດ? ເຮົາຄິດວ່າຊິອັນນ່າ ພາເຈົ້າໄປ ແລ້ວເລີຍອັນນ່າ ນາງແດງໄປ. ເຮົາຄິດວ່າໃຫ້ເຈົ້າໄປຖ່າຍອັນຄລິບໄປນຳ. ໂອ້ ຜູ້ໃດພາໄປ? ເອື້ອຍແດງ. ໂອ້ ເລີຍບໍ່ທັນເຈົ້າ. ເຈົ້າໄປແຕ່ເຊົ້າ. ຂ້ອຍໄປແຕ່ເຊົ້າ ສະແດງວ່າໄປຫາຂ້ອຍແຕ່ເຊົ້າບໍ່? ແມ່ນ. ຂອງເຮົາໄປຊື້ມະຂາມເດ້. ເຈົ້າເປັນພໍ່ຄ້າ? ບໍ່. ໄປສົ່ງເຂົາ ໄປສົ່ງເຂົາ. ເຂົາກວດວ່າຈັ່ງໃດ? ເອົ້າ ວ່າມາ. ເຂົາກວດເຂົາວ່າບໍ່ມີ ຜ່ານ. ໂອ້ ບໍ່ມີລູກ. ແມ່ນ. ປອດໄພຫາຍຫ່ວງ ໄມ່ມີຄົນທີສາມແລ້ວ. ດີໃຈບໍ່ນ້ອງລອຍ? ດີໃຈຫຼືເສຍໃຈທີ່ບໍ່ໄດ້ລູກອີກຜູ້ໜຶ່ງ? ດີໃຈ. ພໍ່ເຖົ້າເກິ່ງເດ້ຊະ? ດີໃຈ. ເຮົາຍັງຢາກໄດ້ ມັນຍາກ ມັນລຳບາກ. ມັນລຳບາກເນາະ. ແມ່ນແລ້ວ ໄດ້ສອງໂຕນີ້ພໍ. ສອງຄົນ ຢ່າວ່າໂຕຕິ. ສອງຄົນ ສອງຄົນ ພໍແລ້ວ ໄດ້ສອງຄົນ. ເອົາ ດີແລ້ວ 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 ດີໃຈນຳເດີນ້ອງແດງ ນ້ອງແດງ ນ້ອງລອຍ. ເຈົ້າກໍຊິໄດ້ຢູ່ເຢັນເປັນສຸກ ຕໍ່ໄປກໍມີແຕ່ຝັງເຂັມນຳບັດນີ້ເນາະ. ແມ່ນ. ລາວບໍ່ໄດ້ຖາມນະ ລາວວ່າ ອັນນ່າ ເຮົາຊິໄປມື້ອື່ນມື້ຮືນະ ເຮົາຊິຖາມວ່າຊິຝັງເຂັມໄດ້ບໍ່? ຝັງໄດ້ບໍ່ ເຮົາຊິຖາມ. ຕ້ອງ ໂດຍ ແມ່ນແຫຼະ. ເຮົາຈຶ່ງຕ້ອງຖາມເບິ່ງກ່ອນ ເນາະ. ເພື່ອຄວາມແນ່ໃຈ. ຄັນເຂົາວ່າ ຝັງບໍ່ໄດ້ແລ້ວ ຍັງ ອັນ ບໍ່ທັນອອກ. ຄືນ້ອງລອຍວ່າຈົນບຸນມີຍ່າງໄດ້ໄປເປັນ ຈັ່ງ ຊິຝັງເຂັມ. ແປວ່າປະຈຳເດືອນຈັ່ງຊິມາລະວ່າ. ຈັ່ງຊິແມ່ນລະ. ຈັ່ງວ່າ ຄືກັນເນາະ ເຮົາເປັນຜູ້ຍິງ. ຈັ່ງວ່າແຫຼະ ຂ້ອຍກະ ຈັ່ງຊັ້ນກະ ຫ້ວຍ ອີກດົນໄດ໋. ເຈົ້າກໍລະມັດລະວັງແດ່ໄດ໋. ນັ້ນນີ້ເນາະ. ຕ້ອງ ເພື່ອບຸນມີຊິໃຫຍ່ເນາະ. ເພື່ອຄວາມປອດໄພກໍໃສ່ຖົງຢາງອະນາໄມພຸ້ນແຫຼ້ວ. ເອົ້າ ບ່າວລາວເພິ່ນກໍຍັງແນະນຳ ຕົວນັ້ນຄືອັນປອດໄພສຸດ ປອດໄພສຸດແລ້ວຕອນນັ້ນ. ແມ່ນ ລະດັບສາກົນ. ໄປລັກຈີ້ປາຍມັນກໍໄມ່ຈັກແລ້ວ ເຂົາກໍໄມ່ຫຍັງຄືກັນເດ້. ເຮົາກໍປ້ອງກັນໄວ້ ກັນໄວ້ຫັ້ນແຫຼະ. ມ່ວນກະຢ່າ ປ້ອງກັນໄດ້ດີທີ່ສຸດ. ກໍດີໃຈນຳເພິ່ນບໍ່ມີທ້ອງບໍ່ມີນະ ຄືວ່າຕອນນັ້ນນ້ອງລອຍວ່າຄັນມີລູກນີ້ຊິໄດ້ເອົາອອກ. ໂອ້ ຂ້ອຍລະຄິດ ຂ້ອຍຄິດສົງສານເດັກນ້ອຍແຫຼະ. ແມ່ນ. ຜູ້ກຳລັງຊິເກີດ. ຜູ້ກຳລັງຊິເກີດ ທາງນີ້ເອົາອອກເລີຍ. ຢ້ານເປັນບາບເປັນກຳແລ້ວເນາະ. ແມ່ນ. ແບບວ່າເຮົາຕັ້ງໃຈເດ້ອັນນີ້ເນາະ. ຕັ້ງໃຈ ເໝືອນກັບຂ້າຄົນທັງເປັນ. ອັນນີ້ກໍເພິ່ນວ່າບໍ່ມີ. ໂດຍ. ກວດບ່ອນເຮົາອັນນັ້ນແຫຼະ ບ່ອນແມ່ຈອຍຫັ້ນແຫຼະ. ໂອ້ ເສຍຄ່າກວດບໍ່? 1,000 ບໍ່? ໂອ້ 1,000 ບາດ. 1,000 ກີບບໍ່? 1,000 ກີບ. 1,000 ກີບ. 10,000 ນີ້ແຫຼະ. 10,000. ໂອ້ຍ ແຕ່ລະຄົນນີ້ຮູ້ວ່າຊັ້ນ 1,000 ກີບ ກໍຕົກໃຈ ເນາະ. ໂອ້ ບໍ່ໄດ້ອີໂກເບິ່ງ ອັນນີ້ກວດ ເຂົາກວດອັນນັ້ນເບິ່ງ. ເຂົາກວດອັນແນວແຕັບຫັ້ນບໍ່? ແມ່ນ. ໂອ້ ເຂົາແຕັບເບິ່ງ. ເຂົາແຕັບເບິ່ງຫັ້ນແຫຼະ ອັນແນວວັດຫັ້ນແຫຼະ. ຖ້າມັນຕົກໄຂ່ນີ້ສະແດງວ່າມັນຂຶ້ນຂີດເນາະ. ຂີດແດງ. ຂີດແດງສະແດງວ່າມີຜ່ານແລ້ວຕົວນັ້ນ. ຜ່ານ ບໍ່ຜ່ານແລ້ວ. ຕອນນັ້ນເຈົ້າກໍກວດເດ້ເນາະ ຕອນບ່າວລາວມາໃຫ້ເນາະ. ກວດ. ໂດຍ ແຕ່ຕອນນີ້ມາກວດອີກເພື່ອຄວາມແນ່ໃຈ. ແມ່ນ. ໂດຍ ໂດຍ. ວ່າເດືອນໜ້າຊິກວດອີກ. ອໍ ວ້າ ຍັງບໍ່ໝັ້ນໃຈບໍ່ດຽວນີ້? ຍັງບໍ່ໝັ້ນໃຈ. ໂອ້ ສະແດງວ່າຍັງບໍ່ໝັ້ນໃຈ. ບໍ່ ເຮົາກໍກວດເບິ່ງແຕ່ລະເດືອນ ຢ້ານມັນອັນນັ້ນ. ໂດຍໆ ຢ້ານມັນ ຢ້ານມັນບໍ່ຜ່ານ. ຢ້ານມັນຫຼຸດລອດມາຈາກ ມາຈາກ ກໍຄືຕອນນີ້ມີຂຶ້ນ ແຕ່ໜ້າຂຶ້ນເນາະ. ແມ່ນ. ໂດຍໆ ແມ່ນ. ເຮົາກໍກວດອີກເດືອນໜ້າ. ບຸນຖິງບຸນມີກະເນາະ. ໂອ້ຍ ອັນແລ້ວຄືຍິ້ມໃຊ່ບັດນີ້. ສົງໄສເພິ່ນອັນມີຂີ້ມູກແລ້ວຢູ່ສະບາຍ. ບໍ່ມີອອກ ບໍ່ມີໄອ ບໍ່ມີໄຂ້ ບໍ່ມີຫວັດ. ແຕ່ເກົ່າເພິ່ນນັ້ນໄດ້ຍິ້ມເສຍດາຍ. ແມ່ເຊົາແລ້ວ ເຊົາຕິດແມ່ແລ້ວ. ເຊົາຕິດແມ່ຕິດພໍ່ແລ້ວ ພໍ່ໃຈດີເນາະ. ຫົວໃຈບໍ່ດີ ລູກບໍ່ຕິດງ່າຍໆເດ້ປົກກະຕິ. ແຕ່ເກົ່າວັນມາບັດເລີກກໍເຫັນຕິດແຕ່ແມ່ເພິ່ນນັ້ນແຫຼະ. ບັດນີ້ຢູ່ນຳພໍ່ບັດນີ້ ຢູ່ຕະຫຼອດ. ແຕ່ເກົ່າກໍໄດ້. ຄັນເຮົາບໍ່ໄດ້ໄປວຽກທາງໃດ ມັນກໍຢູ່ຕະຫຼອດ. ໂດຍ ຈະໂດຍແລ້ວບໍ່? ຈະໂດຍບໍ່? ເຈົ້າ ພີ່ນ້ອງ ດີອົກດີໃຈນຳນ້ອງລອຍມື້ນີ້ ທີ່ເພິ່ນອັນນັ້ນ ເພິ່ນກໍຊິໄດ້ຕຽມແຕ່ຝັງເຂັມເດ້ບັດນີ້ເນາະ. ຈັກລາຄາເທົ່າໃດ ໄດ້ຖາມເພິ່ນບໍ່? ບໍ່ພັນບໍ່ ຂຶ້ນພັນ ຫຼັກພັນແຫຼະ. ຫຼັກພັນເດ້. ອັນນີ້ກໍບໍ່ຮູ້ຄືກັນເດີ ພີ່ນ້ອງ ຝັງເຂັມ ບໍ່ໄດ້ຖາມແພດ. ສະແດງວ່າຕ້ອງໄປຖາມເພິ່ນອີກເນາະ. ໂດຍ. ມື້ໜ້າມື້ໃນໄປກໍລອງຖາມເບິ່ງເທົ່າໃດ ເພື່ອຄວາມໝັ້ນໃຈເນາະ. ນ້ອງລອຍວ່າ 500 ຕອນນັ້ນ ຈັກແລ້ວມັນຂຶ້ນອີກ. ຈັ່ງວ່າ ໄປຖາມເບິ່ງເຂົາກ່ອນເນາະ ຖາມເບິ່ງແພດກ່ອນ. ເຮົາຈຶ່ງຮູ້ ເກັບເງິນເກັບຄຳໄປຝັງເຂັມມາແລ້ວ. ຝັງເຂັມກະ ທາງນີ້ກໍຊິຕິດຕາມເບິ່ງອາການເມື່ອຍ ອ່ອນເພຍ ອ່ອນລ້າ ປວດແຂ້ງປວດຂາ ພັດເອົາອີກແລ້ວ. ມີໄດ້ບາງຄົນ ເພາະວ່າເຂົາຕ້ອງຝັງ ຈັກຝັງອີ່ຫຍັງໄວ້ບຸ ນີ້ແມ່ນບໍ່? ເຂົາຝັງໄວ້ແມ່ນບໍ່? ຝັງເຂັມ. ຝັງເຂັມນັ້ນແຫຼະ ເຂົາຕ້ອງຝັງອີ່ຫຍັງໃສ່ໃນນີ້ບໍ່? ຂ້ອຍກໍບໍ່ຮູ້ຄືກັນ. ຝັງເຂັມຫະ? ເຂົາຝັງຢູ່ນີ້. ເຂັມນີ້ຢູ່ໃນເລີຍ. ແມ່ນ. ນັ້ນ ເຫັນບໍ່? ມັນຊິເຮັດວຽກໜັກໄດ້ບໍ່ບັດນີ້? ບໍ່ໄດ້ແລ້ວ. ໂອ້ຍ ບໍ່ໄດ້ ບໍ່ໄດ້. ຊິຍົກນ້ຳໄດ້ບໍ່ບັດນີ້? ບໍ່ໄດ້ ຫຳບໍ່ 2-3 ເດືອນ ຜູ້ 4-5 ເດືອນ. ຫຳທາດຜູ້ດີ ຫຳທາດຜູ້ບໍ່ດີ ຫຳຫ້ວຍຊິຄິດຮອດອອດແອດໆພຸ້ນແລ້ວ. ຮອດ ຫຳທາດຜູ້ດີ ເຫັນບໍ່ ຄືເມຍອ່ອນຫັ້ນ ໂອວັນ. ແມ່ນ ໂດຍໆ ນະ ແມ່ນໆ ບາງ ຄືກັບ ບາງຄົນ ແມ່ນ້ຳດີເນາະ. ແມ່ນ. ແມ່ນ້ຳດີລາວເປັນຄົນຕຸ້ຍພີຫັ້ນນະ. ແມ່ນ. ຈັກລະເອີຍລອຍພັດເປັນຄົນບໍ່ຄ່ອຍແຂງແຮງກໍຫ້ວຍ. ບາງເທື່ອມັນທີ່ ບາງເທື່ອເຮົາເບິ່ງເຂົາວ່າອັນບໍ່ໄດ້ແຂງແຮງ ເພິ່ນກໍຝັງເຂັມ ເພິ່ນກໍຕຸ້ຍອ້ວນ. ແລ້ວມັນຖືກກັນເນາະ. ມັນຖືກຢາ ຖືກກັບທາດ ຖືກຢາ ທາດ. ກໍລຸ້ນໄປນຳກັນເນາະ ແນວມື້ນີ້ ເຮົາຍັງບໍ່ຮູ້. ເຕົ່າອັນນີ້ ຄັນວ່າບໍ່ລຸກກໍໜ້ອຍໜຶ່ງແຫຼະນີ້. ມີເອີ້ນບໍ່ຜູ້ເຈົ້ານະບໍ່? ຄວາຍເດ້ຫັ້ນ. ງົວ ມັນເປັນຄວາຍ ຄວາຍງົວນະ. ມັນບໍ່ລຸດອກ ມັນຢູ່ຕີນມັນ. ຮັດໂຕ ບັດນີ້ເຮົາກໍໄດ້ມາຕອນຄ່ຳເພິ່ນລະ ພໍດີຄືຊິບໍ່ມີໃຜມາຫາເພິ່ນ ກໍເລີຍມາຫາ. ບໍ່ ບ່າວລາວກໍບໍ່ໄດ້ໄປຫາ. ນ້ອງແດງ ນ້ອງແດງອະໄລ ນ້ອງລອຍນີ້ກໍມັກກິນບໍ່ແຕງໂມ? ຈິນຕະລານີ້ມັກກິນຢູ່ບໍ່? ມັກກິນຢູ່ເນາະ. ບັກຫຸ່ງກໍລາວກໍກິນ. ບັກຫຸ່ງກໍກິນ. ໂອ້ ຈິນຕະລາເພິ່ນກໍມັກກິນ ເພິ່ນມັກກິນແຕງໂມເນາະ. ກິນໄດ້ຢູ່ເພິ່ນວ່າ ບໍ່ຄະລຳດອກຕົວນີ້. ໄດ້ຢູ່. ແຕ່ເປັນຫວັດເນາະ. ແມ່ນ ແຕ່ບໍ່ໃຫ້ກ້າກິນປານໃດເລັກນ້ອຍ. ເດັກນ້ອຍ ອາກາດເຢັນໆ ອາກາດເຢັນໆ ຮ້ອນໆ ນີ້ອັນຕະລາຍເດ້ເດັກນ້ອຍ. ເຮົາກິນແລ້ວເທື່ອໜຶ່ງ ຕອນຢູ່ເຮືອນຊີຫັ້ນ. ຄໍກໍຢາກແຫບ. ປາດໂທ້ ມັນຫວານໂພດເນາະ. ຈັກມັນຫວານຈັກຫຍັງນະ. ຫຼືເປັນ ຖາມວ່າໝາກໂມມາແຕ່ໃສ? ໝາກໂມເຮົານີ້ແຫຼະ ໝາກໂມອັນປູກເຮົາເອງນີ້ແຫຼະ ບໍ່ແມ່ນວ່າໝາກໂມສວນອ້ອຍບໍ່. ເຮົາໄປກິນປາ ຄັນໝາກໂມພວກນັ້ນມັນ ເຂົາສີດ ເຂົາໃສ່ຝຸ່ນ ຝຸ່ນຫຼາຍບໍ່? ຝຸ່ນຫຼາຍອັນໜຶ່ງ ຝຸ່ນຫຼາຍສອງ ຢາ ເຂົາສີດຢາຂ້າຫຍ້າແດ່. ອັນຕະລາຍເຕີບເດ້ເນາະ. ໂດຍ. ເຂົ້າໃຈ ເຂົ້າໃຈ. ກໍແມ່ນຢູ່ດອກ ຄືຕອນນັ້ນຊື້ໝາກແຕງໃຫ້ນ້ອງລອຍ ຕ້ອງລ້າງກ່ອນໝາກໂມ ເພິ່ນກໍຄືຊິກິນໂພດ ກິນເລີຍແລ້ວບໍ່ຈັກ ເຈັບທ້ອງເຈັບໄສ້ເພິ່ນແລ້ວ. ຄັນຜູ້ມີຖືກກັບຜູ້ກັບອັນນັ້ນ ແມ່ນ ກໍລົງທ້ອງ. ຄືຂ້ອຍຊື້ໝາກແຕງມາກິນນີ້ ມື້ນັ້ນຂ້ອຍກິນແບບບໍ່ລ້າງ ຮູ້ສຶກ ໄດ້ແປງ ໄປແປງນະ ລົດຄັນສີແດງຮະ. ລົດເຮົານັ້ນແຫຼະ. ລົດຄັນເກົ່າ ລົດມູນ ລົດມັງ ລົດສ້າງ ລົດຊາ. ໝົດເທົ່າໃດແບ່ງ? ພັນ 1,000 ກວ່າບາດ. 1,200 1,500. ແນວໃດຈັ່ງ 1,500 ອັນໄປໄດ້ມື້ເຊົ້ານີ້ ຢັນກັນບໍ່? ບໍ່ ກໍພໍໄປໄດ້ຢູ່ ພໍໄປໄດ້ ແຕ່ວ່າແປງໃຫ້ມັນສົມບູນ. ມັນມັກຫຍອກ. ບຸນມີນີ້ ເລີ່ມຍ່າງແລ້ວເດ້ບັດນີ້ ແລ່ນມາພີ້ມາ ແລ່ນມາພີ້. ແຄ່ວ່າຈະຕົງ ແລ່ນມາ ກິນນົມແມ່ນີ້ກັດ. ໂຢ ນົມແມ່ໃຫ້ມີຄັ້ງດຽວເນາະ. ໝຸ່ນໝົດແທ້ເນາະ ບຸນມີເນາະ ໝຸ່ນໝົດແທ້ ບຸນມີ. ຄັນເດັກນ້ອຍເຈັບປາກນີ້ແມ່ນເອົາອັນສີອັນນີ້ແຕ້ມເຮີເນາະ. ບໍ່ແມ່ນແຕ້ມ ຢາເດ້ ແມ່ນສີນະ. ແຕ້ມ ເປັນຢາສີມ່ວງເນາະ. ຢານັ້ນກໍວ່າຢານ້ຳໝຶກ. ຢານ້ຳໝຶກ. ໂອ້ ດີເຈັບປາກເດັກນ້ອຍ. ແມ່ນ. ເພິ່ນຢາກຫຼິ້ນ. ຫຼິ້ນກໍດີເນາະ. ເອົາມາຊະ ມາ ບ່າວມາ. ໂອ້ຍ ໂອ້ຍເນາະ ເອົານີ້ເອົາ. ໂອ້ຍ ມີເຮີແລ້ວນີ້ ໂອ້ ເພິ່ນວ່າ ຕອນບຸນມີນ້ອຍໆ ມາບໍ່ທັນແບບນີ້ເນາະ. ຕອນບຸນມີນ້ອຍ ມາຕອນໃຫຍ່ແລ້ວບຸນມີເຮັດ. ເປັນ ເປັນຫຍອກເພິ່ນ. ແຕ່ວ່ານີ້ກໍຍ່າງແລ້ວ ໝົດເດືອນນີ້ ສາວລອຍວ່າໝົດເດືອນນີ້ລູກເພິ່ນຍ່າງໂລດວ່າຊັ້ນ. ສ່ຳຊິຄຸບເອົາບັດນີ້ ຕຽມໂລດເຈົ້າ ຍ່າງໄປພຸ້ນໄປພີ້ເດ້ ລູກໃຫຍ່ແລ້ວ. ໝົດເດືອນນີ້ກໍອອກເດືອນ 4 ນີ້ກໍ ເລີ່ມຍ່າງບໍ່ ເລີ່ມຄານ ປີໜຶ່ງ. ໂອ້ ປີໜຶ່ງ ສະແດງວ່າຈັບຫາວຈັບອັນນີ້ໄດ້ເນາະ. ອັນນີ້ກໍມັນຈັບແລ້ວ ເລີ່ມມັນຈະຍ່າງແລ້ວ. ຕຶກຕັກໆແລ້ວ. ເອົາ ຕາມໆ ໂອ້ຍ ນັອດນີ້ ອັນນີ້ກໍມັນຢືນແລ້ວເດ້ນີ້. ນັອດນີ້ເນາະ. ສຸດຍອດເລີຍບຸນມີ ຕາແພງເນາະ ລູກເພິ່ນນະ. ໃຜກໍວ່າບຸນມີໜ້າຮັກໜ້າຊົມ ຕອນນີ້ເພິ່ນແຮ່ງກຳລັງເປັນຕາແພງ ກຳລັງຂີ້ຫຍອກຂີ້ຫຼິ້ນ. ໄປພີ່ນ້ອງ ເພິ່ນມອມແມມຍ້ອນທາຢາຊື່ດອກ. ແລ້ວອັນນີ້ເພິ່ນກໍອາບນ້ຳອາບໃນໃຫ້ ຫວັດກໍດີແລ້ວ ໄອຄະດອກຄະແດກກໍດີແລ້ວເພິ່ນ. ໂຕ ບຸນມີ ມາຫາບ່າວໜ່ອຍແມ ມາຫາບ່າວໜ່ອຍແມ. ບາຍບາຍແມ ບາຍບາຍ. ບາຍບາຍດູ. ບາຍບາຍ. ໝົດແທ້ໆ ໂທລະສັບເນາະ. ນີ້ ບາຍບາຍ. ບາຍບາຍ ບາຍບາຍ. ບາຍບາຍບ່າວໜຸ່ມກ່ອນ. ບາຍບາຍ. ບາຍບາຍລະຫານ. ຈົບນີ້ ບາຍບາຍລະຫານ. ບ່າວໜຸ່ມດູ ພີ້ໆ ມາພີ້. ພີ້ໆ. ບ່າວໜຸ່ມມາ ຍ່າງໆໆ. ມານີ້ ມານີ້. ຍ່າງໆໆ. ມາ ມາຂໍນີ້. ບຸນມີ ບຸນມີ. ເພິ່ນມັກຫຼິ້ນ. ເພິ່ນມັກຫຼິ້ນມັກເຍາະເນາະ. ຄັນມີຜູ້ເຍາະເພິ່ນຍັງເຕັກມ່ວນເດ້. ເອົ້າ ອ້າຍເກິ່ງ ຊິໄດ້ອຳລາພາຈາກກ່ອນເດີ ບໍ່ມີຫຍັງມາໃຫ້. ໂດຍ ສະບາຍດີ. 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 ສະບາຍດີ ສະບາຍດີບຸນມີ. ບຸນມີ ບາຍບາຍ. ບາຍບາຍເດີ. ບາຍບາຍ ບ່າວໜຸ່ມກ່ອນ. ບາຍບາຍ. ບ່າວໜຸ່ມດູ. ຈັງກະ ຈັງກະ. ບໍ່ສົນແລ້ວລະວ່າ. ເອົ້າ ໃຫ້ພີ່ນ້ອງ ຊິໄດ້ອຳລາພາຈາກນ້ອງບຸນມີເນາະ. ມື້ນີ້ກໍຊິໄດ້ ໂອ້ ອາກາດຕອນແລງນີ້ເຢັນສະບາຍ ພີ່ນ້ອງ ບໍ່ຮ້ອນປານໃດ. ບັນຍາກາດກຳລັງມ່ວນເນາະ. ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງນະ. ມື້ນີ້ມາຢ້ຽມນ້ອງລອຍຕອນຄ່ຳໆ ກະເພິ່ນກະຄືຢູ່ເຮືອນຢູ່ຊານຕາມປົກກະຕິນັ້ນແຫຼະ. ມັນເກືອບ 5 ໂມງແລ້ວ ພໍ່ແມ່ພີ່ນ້ອງ ເກືອບ 5 ໂມງແລ້ວ. ກະຊິຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນເບິດສູ່ຄູ່ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.